ປືນນັ້ນນະ. ລົດຖັງກໍລົດຖັງທີ່ບໍ່ໃຊ້ແລ້ວ, ປືນໄຮມາກໍເຂົາກໍບໍ່ໃຊ້ແລ້ວ, ສິ່ງທີ່ເຂົາໃຊ້ເຂົາບໍ່ທັນເອົາອອກມາຈັກອັນ. ຍັງບໍ່ສູ້ແລ້ວ ປະເທດຈີນນະ ເອົາລູກບັກໃຫຍ່ມານະ ຊິໄປຍິງໃສ່ເຂົາບໍ? ຂະໜາດວ່າ B2 ລຳດຽວນະ ປະເທດຈີນກໍເປັນນ້ຳທະເລແລ້ວ. ຊິເຮັດທັງໝົດສົງຄາມອັນນັ້ນ ຂ້າພະເຈົ້າວ່າຈີນບໍ່ກ້າເຮັດ, ຈີນບໍ່ກ້າເຮັດ. ເພາະວ່າການສູ້ລົບກັນນັ້ນ ພີ່ນ້ອງ, ອາເມລິກາຈ່ອໜ້າບ້ານຈີນຢູ່. ສ່ວນຈີນນັ້ນຊິໄປທາງໃດລະ? ເຂົາປິດຊ່ອງແຄບມາລາກາໄວ້ແລ້ວ, ເຂົາປິດເບິດທຸກໝ່ອງແລ້ວ ໄປທາງໃດເຈົ້າ? ເຈົ້າຊິໄປທາງໃດ? ເຮືອລົບເອົາອອກຈາກຝັ່ງກໍລົ້ມເບິດ, ເຮືອລົບຂອງເຈົ້າລົ້ມເບິດ. ເຈົ້າໄປທາງໃດ? ຢ່າໃຫ້ຊີ້ແຈງເບິດນະ. ຈີນຊິໄປທາງໃດໄປຮອດອາເມລິການັ້ນນະ? ເຈົ້າຫຼາຍຄົນ ເຈົ້າຊິໄປທາງໃດ? ເຈົ້າຊິບິນໄປບໍ? ເຈົ້າຊິລອຍທະເລໄປບໍ? ອາເມລິກາເຂົາຈ່ອໜ້າບ້ານເຈົ້າຢູ່. ເຂົາຈ່ອຢູ່ໃສ? ເຂົາຮ່ວມມືກັບຍີ່ປຸ່ນ, ເຂົາຮ່ວມມືກັບໄຕ້ຫວັນ, ເຂົາຮ່ວມມືກັບເກົາຫຼີໃຕ້. ເຂົາຈ່ອຢູ່ໃສ? ເຂົາຈ່ອຢູ່ຟີລິບປິນ, ເຂົາຈ່ອຢູ່ຮາວາຍ, ເຂົາຈ່ອຢູ່ເກາະກວມ. ເຈົ້າຊິເຮັດຫຍັງອີກ? ພໍເຂົ້າໃຈແລ້ວເນາະ. ເອົາລະ ມື້ນີ້ຂໍໂຈະໄວ້ເທົ່ານີ້ເນາະ. ມີກຳລັງໃຈຂຶ້ນເດີ. ປີໃໝ່ປີນີ້ ຂໍໃຫ້ສິ່ງສັກສິດຈົ່ງບັນດົນບັນດານໃຫ້ເຂົ້າຝ່າຍປະຊາທິປະໄຕ. ຂໍໃຫ້ຝ່າຍຜະເດັດການຈົ່ງພິນາດ. ຂໍໃຫ້ຊາດລາວຄົນລາວຈົ່ງຈະເລີນ. ຜະເດັດການລາວແດງ, ຜະເດັດການຈີນແດງ, ຜະເດັດການແກວແດງ, ຜະເດັດການຕ່າງໆທີ່ເປັນຜະເດັດການໃນພະມ້າໃນໃສກໍແລ້ວແຕ່ ໃຫ້ມັນພິນາດ, ໃຫ້ມັນຈິບຫາຍວາຍວອດ. ຂໍໃຫ້ປະຊາທິປະໄຕ, ຂໍໃຫ້ເສລີພາບ ແລະ ຄວາມຍຸຕິທຳຈົ່ງຈະເລີນ. ຂໍໃຫ້ຄວາມຖືກຕ້ອງຈົ່ງໝັ້ນຄົງ. ຂໍໃຫ້ຄົນຄິດດີທຳດີ, ຄິດເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຂໍໃຫ້ປີໃໝ່ປີນີ້ ຂໍໃຫ້ພວກທ່ານມີໂຊກດີ, ອາຍຸໝັ້ນຂວັນຍືນ, ສຸຂະພາບເຂັ້ມແຂງ, ຢູ່ດີມີແຮງເດີ ລູກຫຼານທຸກຄົນ. ບາຍບາຍ. ລາຕີສະຫວັດ Good night, bonne nuit.